ກິນຂະໜົມຈີນ. ມື້ນີ້ອາບນ້ຳເດີ ປ່ຽນເຄື່ອງເດີມື້ນີ້ເດີ. ເຄື່ອງອີ່ພໍ່ໄວ້ໃສຫວາ? ຢູ່ລົດ. ໂອ້ ພໍອາບແລ້ວຈັກໜ້ອຍກໍກິນ ແລ້ວກໍໄປອາບ ກິນອາບນ້ຳເນາະ. ພີ່ນ້ອງເອີຍ ພໍ່ຢູ່ຝັ່ງນັ້ນ ເພິ່ນເອີ້ນຈັງຫວັດຫຍັງເກາະນັ້ນ? ຊຽງໃໝ່. ຊຽງໃໝ່ນີ້. ນີ້ພີ່ນ້ອງເອີຍ ບ່ອນທີ່ພວກເຮົາໄດ້ພັກເນາະ ນີ້ ຢູ່ຕິດກັບຊຽງໃໝ່ພີ່ນ້ອງເອີຍເນາະ. ໄປກໍໄປບໍ່ໄດ້ພີ່ນ້ອງ ມັນຖ່າຍບໍ່ໄດ້ເນາະ. ນີ້ ອັນນີ້ຄືຈັງຫວັດຊຽງໃໝ່ເຈົ້າ. ນີ້ພີ່ນ້ອງຝັ່ງນັ້ນເນາະ. ໂອ້ ມີອະລຸນຊາ ສົງໄສຊິມີງານບຸນແລ້ວພີ່ນ້ອງເອີຍເນາະນີ້ນະ. ໂອ້ ໃຫ້ເງິນ ໃຫ້ເທົ່າໃດເກາະ? 100,000 ພີ່ນ້ອງເອີຍ. ກຽມ ອັນແມ່ ໃຫ້ກຳລັງໃຈອ້າຍຍົງ ຂໍເພິ່ນກຽມຊື້ຖ່ານຊື້ໂຄມໄປປ່າເດ້. ລູກ ຂອບໃຈ ຂອບໃຈແມ່ຕູ້ແດ່. ໂດຍ ພໍລູກ ນັ່ງ ນັ່ງ ນັ່ງນະ. ແລ້ວອັນນີ້ເປັນເງິນອັນເຮົາເອົາໄວ້ຊື້ຖ່ານຊື້ຫຍັງເດີ. ລູກໄປໄວ້ໃນລົດ. ຍ່າງພີ່ນ້ອງເອີຍເນາະ ສູງມາກເລີຍເຫັນບໍ່? ໂອ້ໂຫ ປາດ ພີ່ນ້ອງເອີຍ ໂຮງໝໍມະໂຫສົດ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ ສະບາຍດີລູກບຸນຍົງ. ປາດ ເທີຊິຕານີ້ມັກຂະໜາດເລີຍ. ພີ່ນ້ອງເອີຍ ພວກເຮົາກຽມເຄື່ອງຈະເດີນທາງຕໍ່ກັນເນາະ. ລູກຈັບນັ້ນໃຫ້ອີ່ພໍ່ເດີ. ແມ່ນົກຈັບອັນນີ້ ອີ່ພໍ່ຊິຈັບຕົວນີ້. ຈັບອັນນັ້ນນະລູກ. ຈັບກະຕ່າລູກ. ແຕ່ວ່າຖ້າເຮົາພັບບ່ອນພັບຫຍັງໃຫ້ເປັນທີ່ຮຽບຮ້ອຍລະ. ໂອ້ຍ ພີ່ນ້ອງເອີຍເນາະ ມາຍາມໃດກໍໄດ້ມາເພິ່ງມາພາອາໄສນຳພໍ່ນຳແມ່ຈັ່ງຊີ້ແຫຼະ. ໄປໄຄລະເອີຍ ກັບບ້ານກັນເດີ. ນ້ອງມອດອອກໄປເດ້. ເຫັນໄໝ? ປາດໂທ້ ເຮີ້ຍ ຝົນຕົກ. ອໍ ບໍ່ແມ່ນ ນ້ຳນະເນາະ ນ້ຳໜ້າບ້ານເນາະ. ໂອ້ ສະບາຍດີແມ່. ສະບາຍດີຕອນເຊົ້າ. ຈະໄດ້ເດີນທາງແລ້ວເດ້ແມ່. ຟ້າວນຳທາງໄດ້ພີ່ນ້ອງເອີຍ ລົດຫຼາຍ. ແມ່ເພິ່ນພັບເຄື່ອງ. ໂອ້ ໂດຍໆ ອີ່ແມ່ເພິ່ນເອົາເຄື່ອງໃຫ້. ໂທ ມາຄັ້ງນີ້ຕົບແຕ່ງດີຂະໜາດເລີຍ ງາມໝົດລະພີ່ນ້ອງເອີຍເນາະ. ໂອ້ ຄິດວ່າແມ່ນນ້ຳຝົນ ໂດຍ ຄິດວ່າຝົນຕົກນະ ແມ່ນບໍ່ແມ່ນເນາະ. ນີ້ແທ້ຈິງແລ້ວຄືນ້ຳຕົກຕາດພີ່ນ້ອງເອີຍ. ປາດໂທ້ ນີ້ ໂອ້ ມີປາຄາບອີກພຸ້ນ. ໂອ້ໂທ້ ໂທ້ ຜັກກູດຕົ້ນບັກໃຫຍ່ໆ ແບບທຳມະຊາດກັນເລີຍພີ່ນ້ອງເອີຍ. ກ້ອງກໍມີປາ ຍິນດີຕ້ອນຮັບ ນັ້ນເປັນພາສາໄທເດ້ພີ່ນ້ອງເອີຍເນາະ. ກຽມບາດນີ້ ກຽມເດີນທາງ ເພາະວ່າເດີນທາງແຕ່ເຊົ້າພີ່ນ້ອງເນາະ. ອີ່ພໍ່ອີ່ແມ່ເພິ່ນຊິໄດ້ຄົວກິນສູ່ກິນຄັບເຊົ້າແລ້ວ. ບ່າວມານຳວ່າ ໂອ້ ບໍ່ທັນແລ້ວພໍ່ແມ່ເອີຍ. ຟ້າວນຳທາງແລ້ວ ເພາະມື້ນີ້ວັນຈັນເດ້. ຄັນວ່າໄປ 7-8 ໂມງນີ້ ໂອ້ ລົດຕິດແນ່ນອນເນາະ. ໂອ້ ເກືອບຢູ່ຝັ່ງພີ້ເດີ. ຟ້າວນຳທາງເນາະແມ່ເນາະ. ໂອກາດໜ້າກ່ອນເດີແມ່ເດີ. ແມ່ນບໍ່ ກິນຫຍັງນຳຊ້ຳຕົວເຊົ້າ ໄດ້ແລ້ວ ກິນມື້ວານນັ້ນແຫຼະ. ໂດຍ ບໍ່ຈັກຫຍັງເພິ່ນ ເພິ່ນວ່າ ໂດຍ ໂດຍພໍ່. ໂອ້ ອີ່ພໍ່ເພິ່ນສຽບນ້ຳມາຕົ້ມກາເຟກ່ອນ ອຸ່ນ ລະຫວ່າງອຸ່ນລົດພີ່ນ້ອງເອີຍເນາະ. ລູກ ລູກຊິນັ່ງນອກນີ້. ຢ່າ ບໍ່ນັ່ງລູກ ລູກຢາກນັ່ງນອກ. ຢ່າ ຢູ່ນັ່ງນະ ອາຍເຂົາ ເພາະວ່າບ້ານນອກເລີຍ. ບັງເອີຍ ຢ່າ ນີ້ນະ. ໂອ້ ຫຼັບຝັນດີເລີຍ. ບໍ່ຝັນຫຍັງເລີຍຕິມື້ຄືນນີ້? ໂອ້ ໃຫ້ເງິນ ໃຫ້ເທົ່າໃດເກາະ 100,000 ພີ່ນ້ອງເອີຍ ກຽມ ອັນແມ່ ໃຫ້ກຳລັງໃຈອ້າຍຍົງ ຂໍເພິ່ນກຽມຊື້ຖ່ານຊື້ໂຄມໄປປ່າເດ້. ອ່ະລູກ ຂອບໃຈ ຂອບໃຈແມ່ຕູ້ແດ່ ໂດຍ ບໍ່ລູກ ນັ່ງ ນັ່ງ ນັ່ງນະ ແລ້ວອັນນີ້ເປັນເງິນອັນເຮົາເອົາໄປຊື້ຖ່ານຊື້ຫຍັງເດີ. ລູກໄປໄວ້ໃນລົດກໍໄດ້ ຝາກໄວ້ນຳແມ່ນົກກໍໄດ້ ຢ້ານເສຍ ຝາກໄວ້ ອັນນີ້ແມ່ນເງິນລູກເດີ. ຂອບໃຈເດີແມ່ຫຼາຍໆ ແມ່ນໃຫ້ລູກເດີ. ໂດຍ ນີ້ມີເສື້ອກັນໜາວ ມີເຄື່ອງນຸ່ງ ເພິ່ນມອບໃຫ້ອ້າຍຍົງເນາະ. ຫາໄວ້ນີ້ລະກະໄດ້ອຸ່ນລົດກ່ອນພີ່ນ້ອງເອີຍເນາະ. ເອົາຈັ່ງຊັ້ນແຫຼະ ອີ່ພໍ່ເພິ່ນຊິໄດ້ຕີກາເຟສູ່ກິນຈັກຈອກ ລະກະກຽມເດີນທາງ ວ່າກັນຕໍ່ໄປພີ່ນ້ອງເນາະ. ເດີແມ່ເດີ ກັບກ່ອນແມ່. ໂດຍ ຂອບໃຈຫຼາຍ ໂດຍ. ແລ້ວອີ່ພໍ່ເພິ່ນໄປໄຂປະຕູໃຫ້ແລ້ວເນາະ. ໂອ້ຍ ເວລາສັ້ນເນາະແມ່ເນາະ ຫຼາຍວຽກໂພດ ຟ້າວນຳລົດນຳລາງແດ່ ຟ້າວນຳອີ່ພໍ່ໄປກວດເລືອດແດ່ ກວດເຊັກຫົວໃຈແດ່ ຄືວ່າແຫຼະ ພີ່ນ້ອງເອີຍ. ເສັ້ນທາງ ປາດ ມື້ນີ້ວັນຈັນອີກພີ່ນ້ອງ 8 ໂມງນີ້ເລີ່ມເຂົ້າການ ປາດໂທ້ ລົດຍາວເລີຍເນາະ. ແມ່ນແຫຼະ ໂດຍ ເດີແມ່ເດີ. ໄປພີ່ນ້ອງເອີຍ ກຽມເດີນທາງກັບການເນາະ. ຂອບໃຈນຳພໍ່ນຳແມ່ນີ້ ໂດຍ ອີ່ພໍ່ເພິ່ນໄຂປະຕູໃຫ້ເນາະພີ່ນ້ອງເນາະ. ບາດນີ້ ໂດຍ ກັບກ່ອນເດີ ຂອບໃຈຫຼາຍເນາະ. ອັນນີ້ເປັນຕົວແທນຂາຍຢາຢູ່ນະຄອນຫຼວງພີ່ນ້ອງເອີຍ. ໂດຍ ໂດຍ ເອີຍ ຈັ່ງໃດລະໂທຫາກັນເດີນ້ອງເດີ ເດີແມ່ເດີ ບາຍບາຍ. ພີ່ນ້ອງເອີຍເນາະ ກໍຖືວ່າເປັນຕົວແທນຂາຍຢາຢູ່ທາງນະຄອນຫຼວງວຽງຈັນເຮົາພີ່ນ້ອງເອີຍ. ກໍຖືວ່າຈະມີຫຼາຍຕົວແທນຢູ່ເນາະ ເພາະວ່າເພື່ອຄວາມວ່ອງໄວໃນການຂາຍໃນອະນາຄົດພີ່ນ້ອງເອີຍ. ຖ້າວ່າ ອຢ ເຮົາອອກເນາະ ຢູ່ທາງຝັ່ງໄທກໍຈະເອົາປະມານສອງຕົວແທນ ຕົວນີ້ກໍຄືທາງພີ່ຕິວເນາະ ແລ້ວກໍທາງແມ່ເຈນແນ່ພີ່ນ້ອງເອີຍ. ກຽມວາງແຜນຂຶ້ນແຜນໄວ້ແລ້ວພີ່ນ້ອງເອີຍ. ສ່ວນຢູ່ທາງສະຫະລັດນັ້ນກໍຈະແມ່ນທາງອາຈານແມ່ໄພວັນ ເມກອະລຸນ ພີ່ນ້ອງເອີຍເນາະ. ຖືວ່າຕອນນີ້ກະຍັງເລີ່ມໆລະ ແຕ່ວ່າທາງຝັ່ງໄທເຮົາສົ່ງໄວ້ແລ້ວ. ສ່ວນອາຈານແມ່ໄພວັນເຮົາກະສົ່ງໄປຈຳນວນໜຶ່ງແລ້ວພີ່ນ້ອງເອີຍເນາະ. ນີ້ ພໍ່ເດີ ລູກກັບກ່ອນພໍ່. ໂດຍ ຂອບໃຈຫຼາຍພໍ່ ໂອກາດໜ້າເຈີກັນໃໝ່ພໍ່. ໂອເຄ ໂດຍ. ພີ່ນ້ອງເອີຍເນາະ ເດີນທາງກັບບ້ານກັນ. ອີກ 200 ເມດ ລ້ຽວຊ້າຍ. ຈັ່ງຊັ້ນເນາະພີ່ນ້ອງເນາະ ວ່າກັນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວໆກໍໄປຮັບເອົາພໍ່ແມ່ອອກມາຮອດທາງໂຮງໝໍມະໂຫສົດກັນລະພີ່ນ້ອງເອີຍເນາະ. ເອົ້າ ໂທ້ ມັກຂະໜາດເລີຍຊິຕາອັນນີ້ນະ. ນີ້ ອັນນີ້ເປັນຕຶກໃໝ່ເຮົາພີ່ນ້ອງເອີຍເນາະ ອາຄານກວດເຂດນອກຜູ້ສຸກເສີນ ໂຮງໝໍມະໂຫສົດເດ້ພີ່ນ້ອງເອີຍເນາະ. ອ້າວ ໄຊນາ ກໍເອົາແຕ່ວ່າ ຖາມນັ້ນດູ. ຄັນຊັ້ນກະ ບໍ່ ເຮົາໄດ້ໄປເດ້ ເຮົາໄດ້ຈົກເງິນຈົກຫຍັງ. ເອົາ ໄປນຳກັນໝົດແລ້ວກໍແລ້ວແມ່ນລູກຫຼານ ຕ່າງໄປທ່ຽວເດ້ ອຶດອັດຫຍັງ. ເອີຍ ຕ່າງໄປເປີດຫູເປີດຕາ. ອີ່ແມ່ເຈັບເສັ້ນ ແມ່ເປັນໂລກຫົວໃຈເນາະ. ເອົາຊັ້ນ ອີ່ແມ່ກະ ເບິ່ງ ພະຍາຍາມທາງ ຂ້າມທາງນີ້ເດີ. ມາ ພໍ່ ໄປນຳກັນ ໄປນຳກັນ ໄປ ລາວໄປນຳກັນແຫຼະເນາະ. ເນາະ ບໍ່ຢາກໄປໂລກໄປທ່ຽວໄດ້ຫວາ? ພີ່ນ້ອງເອີຍເນາະ ແຕ່ລະກະອັນນັ້ນຄຸມເດັກນ້ອຍຢູ່ຫັ້ນ. ທາງໄທເຮົາກໍຊິແມ່ນເຂົ້າມາພີ້ພີ່ນ້ອງເອີຍເນາະ. ໄປ ຊັ້ນແຫຼະພີ່ນ້ອງເອີຍ. ເຈົ້າພີ່ນ້ອງ ຮອດສະຖານທີ່ນີ້ແລ້ວ. ມື້ນີ້ເຂົາບໍ່ເປີດເນາະ ເຂົາໄດ້ເລື່ອນເນາະ. ຈັກໂມງເຂົາເປີດນີ້? ທີ່ເຂົາເປີດແລ້ວນະ. ນ້ອງນົກດູແລອາຍົງ ແລ້ວກະອີ່ແມ່ ເພາະອີ່ແມ່ລາວເປັນໂລກຫົວໃຈເດ້ພີ່ນ້ອງເອີຍເນາະ. ຄັນວ່າກະທົບກະເທືອນລາວຊິຍາກພີ່ນ້ອງເອີຍເນາະ. ສູງມາກເລີຍ ເຫັນບໍ່? ໂອ້ໂຫ ປາດ ພີ່ນ້ອງເອີຍ ໂຮງໝໍມະໂຫສົດ. ເປັນໂຮງໝໍທີ່ໃຫຍ່ທີ່ສຸດຢູ່ໃນປະເທດລາວເດ້ພີ່ນ້ອງເອີຍ. ຈັກຊັ້ນ? ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຊັ້ນ. ໜຶ່ງ ສອງ ສາມ ສາມອາຄານ ພີ່ນ້ອງເອີຍເນາະ. ກຣືບ ເປີດເປັນໂມງເນາະພີ່ນ້ອງເອີຍ. ຂອງສ່ຳນີ້ແລ້ວ. ໂອ້ ສູນຫົວໃຈເສັ້ນເລືອດພີ່ນ້ອງເນາະ. ກຳລັງຕົບແຕ່ງເນາະ. ນັ່ງພັກຜ່ອນຖ້າແປັບດຽວພີ່ນ້ອງເອີຍ. ນີ້ ພໍບໍ່ນະ? ມາຮອດມາເຖິງແລ້ວ ເຮົາຊ່ວງເຮົາເຊົາເດີ ບາດນີ້ ຫາຍດີຫາຍ. ນີ້ໜ້າຈະເປັນບັນດາຫ້ອງນ້ຳເນາະ. ສູນລະບົບຫາຍໃຈ ເປັນສູນເປັນນັ້ນໝົດເນາະພີ່ນ້ອງເນາະ. ໂອ້ ການຕົບແຕ່ງນີ້ກໍສຸດຍອດເດ້ພີ່ນ້ອງ. ໂອ້ ເຫຼັກເດ້ພີ່ນ້ອງ ແຕ່ວ່າພົ່ນຄືກັບໄມ້ເລີຍ. ບ່ອນບີບສຸກເສີນ. ພີ່ນ້ອງເອີຍ ແລ້ວເຮົາກໍໄປກວດທາງພໍ່ ແລ້ວກະຜົນກວດກໍປົກກະຕິເນາະພໍ່ເນາະ. ເອີ ຜົນກວດປົກກະຕິ ໜ້າຊິແມ່ນ ເຮົາໄດ້ກິນຢາດົນແລ້ວເດ້ ເນາະ. ກໍຊິແມ່ນປົກກະຕິ ແລ້ວກະ ແຕ່ວ່າຍັງຊິໄດ້ ຄັນວ່າແລ້ວວຽກໂຕນີ້ແລ້ວກໍຊິແມ່ນວ່າເລື່ອງ ແຕ່ວ່າຕອນນີ້ເພິ່ນກໍຢາກໃຫ້ບຳລຸງກ່ອນເນາະ. ຄັນວ່າບໍ່ໄດ້ບຳລຸງແລ້ວ ພວກເຮົາກໍຊິໄດ້ເດີນທາງຂຶ້ນຫຼວງພະບາງມື້ນີ້. ອັນນີ້ເຮົາເບິ່ງຕົວຈິງຄືນຊື່ໆ ເນາະ. ເພາະວ່າເຊັກຂຶ້ນຫຼວງພະບາງນີ້ກໍວ່າເລື່ອງຜີເລື່ອງສາງ ເລື່ອງງົມງວາຍໄປຕື່ມພີ່ນ້ອງເອີຍ. ໄປບວກກັນຫັ້ນແຫຼະພີ່ນ້ອງ ວ່າບໍ່ໄດ້ເດ້ ສິ່ງທີ່ຕາມອງບໍ່ເຫັນເນາະພີ່ນ້ອງເນາະ. ເຮົາກໍຕ້ອງໄດ້ ບໍ່ແມ່ນລົບຫຼູ່ເດ້ພີ່ນ້ອງເອີຍ. ເຮົາກໍຕ້ອງໄດ້ເບິ່ງທຸກທາງພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂອ້ຍ ດີໃຈລະພີ່ນ້ອງເອີຍ ຜົນກວດອອກມາກະບໍ່ມີບັນຫາຫຍັງເນາະ. ກໍຖືວ່າຍັງແຕ່ເລື່ອງງົມງວາຍ ວ່າເລື່ອງພໍ່ແມ່ບັນພະບຸລຸດເພິ່ນຢາກກິນເຂົ້າກິນນ້ຳວ່າຊັ້ນເພິ່ນວ່າເນາະ. ໂຮງໝໍມະໂຫສົດເນາະ. ຈັ່ງຊັ້ນລະພີ່ນ້ອງເອີຍ. ສ່ວນບຸນຍົງ ແມ່ ແລ້ວກໍສາວນົກ ວີອອດແທ້ກັບໄປແລ້ວເນາະ. ທາງພີ່ນ້ອງເພິ່ນເອົາກັບໄປແລ້ວພີ່ນ້ອງເອີຍ. ມີແຕ່ພວກເຮົາກັບໄປນຳຫຼັງ ຈະໄປພັກຫັ້ນເບິ່ງວ່າຈະໄດ້ໃຊ້ນ້ຳບຳລຸງບໍ່. ຖ້າບໍ່ໃຊ້ນ້ຳບຳລຸງກໍແມ່ນເດີນທາງຕໍ່ເລີຍພີ່ນ້ອງມື້ນີ້ເນາະ ເພື່ອຮັກສາເວລາ. ໂອ້ ປະຫຼາຍບໍ່ໄດ້ພີ່ນ້ອງ ບ່າວບຸນນຳກໍໄດ້ ວຽກກໍຫຼາຍໆ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວເນາະ ກໍຖືວ່າໄດ້ມາຢາມຍາດເນາະ. ຫຼັງຈາກທີ່ວ່າເອົາພໍ່ອອກມາແລ້ວ ກໍຖືວ່າກິນເຂົ້າກິນນ້ຳປົກກະຕິແລ້ວພີ່ນ້ອງເອີຍ. ບາດນີ້ນະ ໂອ້ ອ້າຍຍົງກິນຫຍັງ? ເຂົ້າປຸ້ນເດີ. ອ້າຍກິນຂະໜົມຈີນ. ມື້ນີ້ອາບນ້ຳເດີ ປ່ຽນເຄື່ອງເດີມື້ນີ້ເດີ. ເຄື່ອງອີ່ພໍ່ໄວ້ໃສຫວາ? ຢູ່ລົດ. ໂອ້ ພໍອາບແລ້ວຈັກໜ້ອຍກໍກິນແລ້ວກໍໄປອາບ ກິນອາບນ້ຳເນາະ. ພີ່ນ້ອງເອີຍ ພໍ່ຢູ່ຝັ່ງນັ້ນ ເພິ່ນຈັງຫວັດຫຍັງເກາະນັ້ນ? ຊຽງໃໝ່. ຊຽງໃໝ່ນີ້. ນີ້ພີ່ນ້ອງເອີຍ ບ່ອນທີ່ພວກເຮົາໄດ້ພັກເນາະ ນີ້ ຢູ່ຕິດກັບຊຽງໃໝ່ພີ່ນ້ອງເອີຍເນາະ. ໄປກໍໄປບໍ່ໄດ້ພີ່ນ້ອງ ມັນຖ່າຍບໍ່ໄດ້ເນາະ. ນີ້ ອັນນີ້ຄືຈັງຫວັດຊຽງໃໝ່ເຈົ້າ. ນີ້ພີ່ນ້ອງຝັ່ງນັ້ນເນາະ. ໂອ້ ມີອະລຸນຊາ ສົງໄສຊິມີງານບຸນແລ້ວພີ່ນ້ອງເອີຍເນາະນີ້ນະ. ອ່ານວ່າຈັ່ງໃດນີ້? ແມ່ພີ່ນ້ອງ ມີງານບຸນບໍ່ຝັ່ງນັ້ນເຮົານະເນາະ. ນີ້ ອັນນີ້ເປັນນ້ຳໂຂງພີ່ນ້ອງເອີຍເນາະ. ນ້ຳໂຂງ ຝັ່ງນີ້ເປັນນະຄອນຫຼວງວຽງຈັນ ຊາຍແດນຕິດກັນພີ່ນ້ອງເອີຍເນາະ ຂ້າມພຽງແມ່ນ້ຳເທົ່ານັ້ນພີ່ນ້ອງເອີຍເນາະ. ນີ້ ຢາກໄປຢູ່ພີ່ນ້ອງ ແຕ່ວ່າບໍ່ໄດ້. ຢູ່ເຂດນີ້ຈະແມ່ນອັນຕະຫຼາດເນາະ ອອກລົງໄປກໍຈະເປັນດອນຈັນພາເລດ ຝັ່ງນັ້ນກໍຈະເປັນຈັງຫວັດຊຽງໃໝ່ ປະເທດໄທເຮົາພີ່ນ້ອງເອີຍເນາະ. ນີ້ ໂທ້ ພີ່ນ້ອງເຫັນບໍ່ ເຫັນກັນເດ້ ເບິ່ງ ຊູມເບິ່ງເນາະ. ນີ້ແຄມຂອງເນາະ. ໂອ້ ຄົນກໍທ່ຽວຫຼາຍໆ ພີ່ນ້ອງເອີຍ. ແມ່ນບຸນບໍ່ ງານບຸນບໍ່ ຫຼືວ່າມີຫຍັງພີ່ນ້ອງເອີຍເນາະ. ນີ້ແຄມຂອງ ແຄມຂອງ ພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າຄລິບນີ້ບ່າວບຸນນຳກໍຊິຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ມື້ອື່ນຈະກຽມເດີນທາງຂຶ້ນຫຼວງພະບາງພີ່ນ້ອງເອີຍ ເພາະເລື່ອງຮີດເລື່ອງຄອງ ວ່າເລື່ອງທາງໄສຍະສາດເນາະ. ຖືວ່າໄປສົມມາຄາລະວະປູ່ຍ່າເນາະ ບັນພະບຸລຸດພີ່ນ້ອງເອີຍ. ຄືວ່າຫຼາຍປີທີ່ພໍ່ເພິ່ນຈາກມາກໍບໍ່ໄດ້ໄປເຮັດອີ່ຫຍັງ ເພິ່ນວ່າໄປສົມມາຄາລະວະອີ່ຫຍັງ ຕັ້ງແຕ່ເພິ່ນກໍເສຍໄປໝົດແລ້ວແຫຼະພີ່ນ້ອງເອີຍ. ແຕ່ກໍວ່າເລື່ອງວິນຍານ ວ່າເລື່ອງຫຍັງຕ່າງພີ່ນ້ອງ ບໍ່ເຊື່ອບໍ່ລົບຫຼູ່ພີ່ນ້ອງເອີຍ. ເຫັນບໍ່ ເຮົາມາກວດກໍບໍ່ເຫັນເປັນຫຍັງພີ່ນ້ອງເອີຍ. ກວດກໍບໍ່ມີຫຍັງ ບໍ່ເປັນຫຍັງຈັກຢ່າງ ແຕ່ເພາະວ່າໝໍເພິ່ນມາແຕ່ໄທເດ້ພີ່ນ້ອງ ກໍຄືທາງພໍ່ສະຫວ່າງຈິດເນາະ ເພິ່ນມາແຕ່ຈັງຫວັດຫຍັງກໍພໍ່ ອັນພໍ່ໝໍຫັ້ນນະ ຈັງຫວັດພິຈິດບໍ ຫຼືວ່າຈັ່ງໃດ ປະມານນີ້ແຫຼະເນາະ. ຖືວ່າແມ່ນຢຳເລີຍພີ່ນ້ອງ ເພິ່ນກໍເບິ່ງ ເພິ່ນກໍແນະນຳວ່າໃຫ້ໄປ ໜຶ່ງ ໄປເຊັກສຸຂະພາບກ່ອນ ສອງມາກໍແມ່ນໄປເວົ້າເລື່ອງອັນນີ້ແຫຼະພີ່ນ້ອງ ໄປເຮັດພາເຂົ້າພານ້ຳ. ເຫັນບໍ່ພີ່ນ້ອງ ມາກວດເບິ່ງນະ ຕອນຢູ່ບ້ານນະ ຕອນວ່າຊິບໍ່ອອກຈາກເຮືອນ ຕອນບໍ່ໄປນະ ກໍທຳມະດາ ກໍເປັນເຈັບເປັນໄຂ້ ເປັນໂຊເປັນຈ່ອຍ ກິນເຂົ້າບໍ່ແຊບ ນອນບໍ່ຫຼັບພີ່ນ້ອງເອີຍ. ບາດອອກມາເນາະ ມາກວດແລ້ວກໍແທ້ຈິງກໍບໍ່ໄດ້ກິນຢາແທ້ໆ ພີ່ນ້ອງເອີຍເນາະ. ມາກວດກໍບໍ່ໄດ້ກິນຢາຫຍັງ ເພາະມັນປົກກະຕິ. ແຕ່ກໍວ່າເປັນຍ້ອນອັນນັ້ນ ກໍຊິແມ່ນ ເຫັນບໍ່ ຫຼັງຈາກຮູ້ວ່າເຮົາຊິໄປນີ້ ກໍກິນເຂົ້າກິນນ້ຳປົກກະຕິພີ່ນ້ອງ ກໍຊິໄດ້ແມ່ນແນວນັ້ນແຫຼະພີ່ນ້ອງເອີຍເນາະ. ຕ່າງໄປຢາມບ້ານເກີດບ້ານເມືອງນອນບ່າວບຸນນຳພີ່ນ້ອງເອີຍ. ສາວນົກກໍຢາກເຫັນວ່າຈະເປັນຈັ່ງໃດ ທາງບ່າວບຸນນຳກໍຈາກມາເກືອບຮອດ 30 ກວ່າປີແລ້ວພີ່ນ້ອງເອີຍເນາະ ເພາະວ່າປີນີ້ອາຍຸ 36 ປີ ຈາກບ້ານມາແຕ່ອາຍຸ 7 ປີ 7 ປີ ສະແດງວ່າ 30 ປີແລ້ວເດ້ 29 ຫາ 30 ປີແລ້ວ ທີ່ບ່າວບຸນນຳໄດ້ຈາກເນາະ. ຮູ້ແຕ່ຊື່ພີ່ນ້ອງບ່ອນເກີດນະ ແຕ່ວ່າບໍ່ຮູ້ ບໍ່ເຫັນວ່າບ້ານເມືອງຕົວເອງເປັນແບບໃດ ກໍຊິໄດ້ເຫັນຊຸດນີ້ແຫຼະພີ່ນ້ອງເອີຍ ພ້ອມດ້ວຍອາຍົງເນາະ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.